ສະບາຍດີພີ່ນ້ອງ, ຄືຂ້ອຍຢາກຖາມວ່າ ຄົນທີ່ກຳລັງເຮັດວຽກຢູ່ປະເທດເກົາຫຼີໃນປັດຈຸບັນນີ້ນະ, ບໍ່ວ່າຊິເປັນມາໃໝ່ບໍ່ ຫຼືວ່າມາໄດ້ຫຼາຍປີແລ້ວກໍແລ້ວແຕ່ເນາະ, ສຳລັບຂ້ອຍນະ ຂ້ອຍຮູ້ສຶກວ່າຂ້ອຍມີໜ່ວຍອາລັກຂາແບບຕິດໂຕໄປນຳຕະຫຼອດເລີຍ ຕະຫຼອດເວລາເນາະ. ເຮັດໃດຈັ່ງເວົ້າຈັ່ງຊັ້ນ? ກໍຄືແບບວ່າ ຕັ້ງແຕ່ຂ້ອຍມາເກົາຫຼີໃໝ່ໆເນາະ ປີແລກໆນະ, ຄືຕອນນີ້ກັບ 3 ປີແລ້ວ ຂ້ອຍຢູ່ເກົາຫຼີ ເຮັດວຽກຢູ່ເກົາຫຼີມານະ, ແລ້ວກໍສາມໂຮງງານແລ້ວ ສາມໂຮງງານແລ້ວ ປ່ຽນໂຮງງານໄດ໋. ບັດທີນີ້ເນາະ ກໍຄືເຂົາວ່າຫັ້ນແຫຼະ ເກົາຫຼີຫັ້ນນະ ຄວາມປອດໄພນີ້ມາກ່ອນສະເໝີ ຢືນໜຶ່ງ ວ່າຊັ້ນຊະ. ເຮັດຫຍັງກໍແລ້ວແຕ່ເນາະ ເລື່ອງວຽກງານການສ້າງບໍ ຊິຢູ່ໃສກໍແລ້ວແຕ່ນະ ໃນອັນລະແວກຂອງເກົາຫຼີນີ້ ຢູ່ໃຕ້ ຢູ່ເໜືອ ຢູ່ໃຕ້ ຢູ່ໃກ້ ຢູ່ໄກ ຢູ່ປ່າ ຢູ່ພູ ຢູ່ໃສກໍແລ້ວແຕ່ ຖ້າມີໂຮງງານ ຖ້າເຈົ້າເຮັດວຽກຢູ່ໂຮງງານນັ້ນໆ ສົມມຸດວ່າເນາະ, ອັນນີ້ໂດຍສ່ວນຕົວເດີ ບໍ່ວ່າໂຮງງານອື່ນນີ້ ຄົນອື່ນນີ້ຊິເປັນຈັ່ງໃດກໍບໍ່ຮູ້ເນາະ. ຄືຂ້ອຍມາແລກໆເລີຍ ມາແລກໆນີ້ ຊິມີອັນໜ່ວຍງານອັນຮັກສາຄວາມປອດໄພວ່າຊັ້ນຊະ ມາຖາມຂ້ອຍເລີຍ ແບບມາອັນ ມາຖາມສຸກຖາມດິບວ່າຊັ້ນຊະ, ກໍຄືແບບໝູ່ເພື່ອນບໍ ແມ່ນຫຍັງນີ້ແຫຼະເນາະ, ຄົນສະໜິດຕິດພັນ ແບບຄວາມເປັນຫ່ວງເປັນໃຍຈາກໜ່ວຍງານນີ້ຫັ້ນນະ ທີ່ວ່າມາຖາມກ່ຽວກັບຕົວຂອງຂ້ອຍນີ້ແຫຼະວ່າ ຢູ່ໂຮງງານນີ້ຫັ້ນນະ ນາຍຈ້າງ ຫົວໜ້າງານ ພວກພັນຈອກພັນຈັງ ແມ່ນຫຍັງ ເຂົາຖາມເບິດ ເຄີຍທຳຮ້າຍຮ່າງກາຍບໍ່ ເຄີຍປ້ອຍເຄີຍດ່າ ເຮັດປະພຶດປະຕິບັດແນວໃດທີ່ແບບວ່າມັນບໍ່ດີບໍ່ ແບບຊີ້ນະ ຕໍ່ເຈົ້າເນາະ. ແຕ່ວ່າຕົວທີ່ມັນສຳຄັນຫັ້ນນະ ຄືແບບສິ່ງທີ່ເຮົາຮູ້ໄດ້ວ່າເຂົານີ້ໃສ່ໃຈເຮົາວ່າຊັ້ນຊະ ກໍຄືພວກອັນທີ່ຢູ່ໂຮງງານ ພັນຈອກພັນຈັງ ຊາຈັງ ແມ່ນຫຍັງ ເຂົາບໍ່ໃຫ້ເຂົ້າມາໃກ້ເລີຍເດ້. ເພື່ອຫຍັງ? ເພື່ອແບບວ່າເຮົາຊິກົດດັນເວລາເຂົາຖາມຫັ້ນນະ, ເຮົາຊິບໍ່ກ້າເວົ້າຄວາມຈິງກັບເຂົາວ່າຊັ້ນຊະເນາະ. ເຂົານີ້ໃຫ້ອອກເລີຍ ພວກນັ້ນນະ ບໍ່ໃຫ້ມາໃກ້ເລີຍ. ເຂົາຊິແຍກເຮົານີ້ນະ ອອກມາຈາກອັນຄົນຮ່ວມງານອື່ນຫັ້ນນະ ຄົນອື່ນວ່າຊັ້ນຊະ. ຂ້ອຍນີ້ເປັນຄົນລາວ ຕອນມາທຳອິດກະຄົນລາວຜູ້ດຽວໃນໂຮງງານນັ້ນ ເຮັດຢູ່ໂຮງງານນັ້ນນະ, ຄົນລາວນີ້ສີ່ຄົນ ແຕ່ວ່າເຮັດອີກຢູ່ໂຮງງານໜຶ່ງ. ແຕ່ວ່າຮູ້ສຶກວ່າເຂົານີ້ໃຫ້ຄວາມສຳຄັນຂ້ອຍແບບອັນດັບໜຶ່ງວ່າຊັ້ນຊະ. ມື້ນັ້ນຂ້ອຍຍັງຈື່ໄດ້ຢູ່ເນາະ, ໂອ້ ຮູ້ສຶກປະທັບໃຈຫຼາຍໂຕນັ້ນນະ ທີ່ເຂົາມາຖາມ ເອີ້ນຂ້ອຍມາເນາະ ແລ້ວກໍຊວນຂ້ອຍໄປທີ່ແບບວ່າມັນລັບໆແດ່ໜ້ອຍໜຶ່ງ ທີ່ວ່າຄົນອື່ນນະບໍ່ສາມາດໄດ້ຟັງໄດ້ຍິນນຳ ແລ້ວກໍບໍ່ສາມາດອັນເຫັນນຳວ່າຊີ້ນະ. ມີຜູ້ຍິງສາມຄົນ ຜູ້ຍິງມີສາມຄົນ ປະມານ 25 ຫາ 30 32 33 ປີນີ້ແຫຼະ ມື້ນັ້ນເນາະ ຢືນຢູ່ຕໍ່ໜ້າຂ້ອຍ ຢູ່ຂ້າງໆ ຢູ່ຕໍ່ໜ້າ ຖາມຂ້ອຍແບບບໍ່ໄດ້ໃຫ້ເຮົາກົດດັນເດ້ ແບບຖາມກັນເອງຫັ້ນນະ ເວົ້ານົວຫົວມ່ວນ ອັນຍິ້ມແຍ້ມແຈ່ມໃສ ກໍເວົ້າກັບເຮົາຫັ້ນນະ ຄ້າຍໆກັບວ່າຄົນສະໜິດຕິດພັນເຮົານີ້ແຫຼະ ວ່າຖາມສຸກຖາມດິບເຮົານະ ວ່າເປັນແນວໃດຢູ່ນີ້ຫັ້ນນະ ເຂົາປ້ອຍເຂົາດ່າບໍ່ ສຸກໃຈສະບາຍໃຈບໍ່ ທຸກໃຈບໍ່ ເຂົາຖາມເຮົາຫັ້ນນະ ເຂົາຖາມເບິດທຸກສິ່ງທຸກຢ່າງເນາະ ເພື່ອວ່າໃຫ້ເຮົານີ້ສະບາຍໃຈ. ຄືມາແລກໆ ຂ້ອຍກະເວົ້າເລື່ອງພາສາເກົາຫຼີເນາະ ກະຍັງບໍ່ແຂງ ບໍ່ແຂງ ເວົ້າປານໃດດອກ ຄືບໍ່ຮູ້ຫັ້ນແຫຼະ ແຕ່ບາງຄຳກະຮູ້ຊື່ໆເນາະ. ເຂົາກະເລີ່ມເອົາ ອັນນີ້ນະ ມັນຊິມີອັນ Translate ນະ ກະຄືແອັບແປພາສາມາໃຫ້ເຮົາ ໃຫ້ເຮົາເວົ້າໄປຕາມນັ້ນ. ໜຶ່ງມາ ມັນຊິມີປຶ້ມກ່ຽວກັບການຮັກສາຄວາມປອດໄພວ່າຊັ້ນຊະ ມາໃຫ້ເຮົາເບິ່ງເນາະ ວ່າໃນປຶ້ມນັ້ນນະ ມັນມີພາສາໃດແດ່. ເຂົາກະຖາມເຮົານີ້ວ່າ ເຮົານີ້ເປັນຄົນປະເທດໃດ ກະບອກເຂົາວ່າເປັນຄົນລາວເນາະ ແຕ່ວ່າໃນນັ້ນນະ ມັນບໍ່ມີພາສາລາວໃນປຶ້ມນັ້ນນະ. ໂອ້ ປະເທດອື່ນນີ້ມີເບິດ ແຕ່ວ່າປະເທດລາວເຮົານະ ພາສາລາວເຮົາບໍ່ມີ. ຂ້ອຍກະເລີຍບອກເຂົາໄປວ່າ ຂ້ອຍຮູ້ພາສາຫວຽດ ພາສາໄທຫັ້ນນະ ແຕ່ເຂົາກະເລີຍເລືອກອັນພາສາໄທມາໃຫ້ເຮົາອ່ານເບິ່ງ ຈັ່ງຊັ້ນຈັ່ງຊີ້ຫັ້ນນະ ເນື້ອໃນໃຈຄວາມມັນເປັນແນວໃດແນວໃດຫັ້ນນະ ອ່ານເບິ່ງຫັ້ນນະ. ເລື່ອງລາຍລະອຽດກ່ຽວກັບການທຳຮ້າຍຮ່າງກາຍບໍ ການເວົ້າປ້ອຍເວົ້າດ່າມັນບໍ່ດີຫັ້ນນະ ໄປຊີ້ ເຂົາເວົ້າໃຫ້ເຮົາເບິດ ເວົ້າໃຫ້ເຮົາຟັງເບິດ ແລ້ວກະເຮົາຄວນປະພຶດປະຕິບັດໂຕແນວໃດ ໄປຊີ້ນະ. ແຕ່ວ່າທີ່ເຂົາລົງຕົວຈິງມາຫາເຮົາຫັ້ນນະ ຄືເຂົາຢາກຮູ້ເນາະ ແລ້ວເຂົາກະເອົາໄປອັນພິຈາລະນາອີກເທື່ອໜຶ່ງຫັ້ນນະເນາະ. ເຂົາຊິແກ້ໄຂໃຫ້ວ່າຊັ້ນຊະ ຄວາມໃສ່ໃຈຂອງເຂົາຕອນນັ້ນຫັ້ນນະ ຄືວ່າ ໂອ້ ຄັກຫຼາຍເນາະ. ຂ້ອຍເຮັດວຽກຢູ່ໂຮງງານແລກຫັ້ນ 2 ປີ ເຂົາມາຖາມຂ້ອຍສອງເທື່ອ. ແຕ່ວ່າທຳອິດນີ້ປະມານ ຂ້ອຍເຮັດວຽກປະມານ 3 ເດືອນປາຍ ເກືອບ 4 ເດືອນນີ້ແຫຼະ ເຂົາມາຖາມຫັ້ນນະ. ບັດຮອບສອງນີ້ປະມານປີປາຍ ປີກວ່ານີ້ແຫຼະ ມາຖາມອີກເນາະ. ແຕ່ວ່າບໍ່ຮູ້ ບໍ່ຈື່ວ່າຄົນເກົ່າຫຼືບໍ່ຫັ້ນນະ ມາອີກສາມຄົນ ຮອບສອງກະໄດ້ ມາຖາມເຮົາ ເອົາມາເຊັກຄວາມຊົວ ມາເຊັກຄວາມໝັ້ນໃຈວ່າເຮົານີ້ຍັງໂອເຄບໍ່ກັບສະຖານທີ່ແຫ່ງນີ້ ວ່າຊັ້ນຊະເນາະ. ເພາະວ່າເລື່ອງໂຮງງານໜຶ່ງ ຂ້ອຍປະທັບໃຈເນາະ ແລະກະວ່າເລື່ອງເງິນດຳຄຳເດືອນນີ້ກະດີເນາະ. ໂດຍສາເຫດທີ່ອອກມາຈາກນັ້ນກະບໍ່ໄດ້ແມ່ນວ່າຂ້ອຍອອກມາເອງນະ ແຕ່ວ່າມັນກະເປັນການທີ່ແບບວ່າເຫດສຸດວິໄສວ່າຊັ້ນຊະ ກະຄືໂຮງງານມັນປິດໂຕລົງ ເຮົາກະຕ້ອງຈຳເປັນຕ້ອງໜີຈາກຫັ້ນເນາະ. ບາດນີ້ໂຮງງານທີສອງກະເຮັດປະມານເດືອນປາຍ ຂ້ອຍກະອອກອີກ. ມັນກະມີເຫດຜົນຂອງມັນ ທຸກຢ່າງມີເຫດຜົນຂອງມັນ ຄືຂ້ອຍວ່າຫັ້ນແຫຼະເນາະ. ເຮັດເດືອນປາຍໄປຊີ້ນະ. ບາດນີ້ໂຮງງານທີສາມທີ່ຂ້ອຍເຮັດຢູ່ຕອນນີ້ກະໄດ້ປະມານ 3-4 ເດືອນແລ້ວເດ້ເນາະ. ແຕ່ລ່າສຸດມື້ນີ້ເລີຍ ມື້ນີ້ໃໝ່ໆໝາດໆນີ້ແຫຼະ ກະຄືມີໜ່ວຍງານຮັກສາຄວາມປອດໄພອີກຄືເກົ່າເນາະ ມາຖາມ ແລ້ວກະມາເຊັກຄວາມປອດໄພຄືເກົ່າຫັ້ນແຫຼະພີ່ນ້ອງເອີຍ. ແຕ່ວ່າໃນນີ້ອາດຈະບໍ່ເປັນການສ່ວນຕົວຫັ້ນນະ ເຂົາມາ ອັນນີ້ເປັນການສ່ວນລວມວ່າຊັ້ນຊະ ເຂົາເຈົ້າເຮັດຫັ້ນນະ ແບບໃດຈັ່ງວ່າຈັ່ງຊັ້ນເນາະ. ອັນນີ້ ແຕ່ວ່າມີສິ່ງໜຶ່ງເນາະ ຄືຮູ້ສຶກວ່າພິເສດ ເປັນຫຍັງຂ້ອຍຈັ່ງວ່າ ຂ້ອຍຮູ້ສຶກວ່າມີໜ່ວຍງານອາລັກຂາສ່ວນຕົວໄປນຳ ໄປໃສກະໄດ້ແບບຊີ້ນະ. ເຂົາຖາມແຕ່ຊື່ຂ້ອຍຜູ້ດຽວ ໜ່ວຍງານນີ້ນະ ໄຊຊະນະ ວ່າຊັ້ນ. ຫ້ວຍ ຂ້ອຍກະ ມັນກະແມ່ນຊື່ຂ້ອຍແລ້ວແຫຼະເນາະ ແຕ່ຜູ້ອື່ນເຂົາບໍ່ຖາມຊື່ສຽງຜູ້ອື່ນນະ. ມີຄົນລາວຢູ່ນີ້ສາມຄົນເນາະພີ່ນ້ອງ ແລ້ວກະຄ້າຍໆແບບວ່າເຂົາຕາມຕິດຂ້ອຍມາຕະຫຼອດ ແບບຮັກສາຄວາມປອດໄພເພື່ອຄວາມຊົວຂອງຂ້ອຍນີ້ແຫຼະ ວ່າຮອດຂັ້ນໃດແລ້ວ ໂອເຄບໍ່ ຍັງໂອເຄບໍ່ເນາະ. ບາດນີ້ລ່າສຸດເນາະ ໃນໂຮງງານຫັ້ນນະ ເຂົາເຈົ້າຊິມີເຄື່ອງອັດສຽງ ເຄື່ອງບັນທຶກສຽງຫັ້ນນະ ໃນເວລາງານ. ຕອນນີ້ກະຍັງຢູ່ໃນນີ້ແຫຼະ ດຽວຈັກໜ້ອຍຂ້ອຍຊິເຂົ້າໄປໃຫ້ເບິ່ງເດີວ່າມັນຊິເປັນເຄື່ອງປະເພດໃດເນາະ ອັດສຽງແບບ ເຂົາຢາກຮູ້ວ່າສະຖານະການໃນໂຮງງານແຕ່ລະປັດຈຸບັນທີ່ຂ້ອຍຢູ່ນີ້ນະ ມັນໂອເຄບໍ່ຫັ້ນນະ. ເຂົາບໍ່ຖາມຂ້ອຍ ເຖິງເຂົາຊິບໍ່ຖາມຂ້ອຍກະຢ່າ ແຕ່ວ່າເຂົາກະມີເຄື່ອງພິສູດເອງວ່າມັນແມ່ນຄວາມຈິງບໍ່ຫັ້ນນະ ມັນໂອເຄບໍ່ກັບສະຖານທີ່ທີ່ຂ້ອຍເຮັດວຽກປັດຈຸບັນນີ້ຫັ້ນນະເນາະ. ອັດສຽງແລ້ວ ບາດນີ້ເຂົາໜ້າຈະ ເວລາເຂົາເອົາເຄື່ອງນີ້ໄປແລ້ວ ເຂົາກະໄປຟັງເນາະ ວ່າສະຖານະການໃນໂຮງງານທີ່ຂ້ອຍເຮັດຢູ່ປັດຈຸບັນນີ້ຫັ້ນນະ ມັນມີການປ້ອຍ ການດ່າ ການລົງມືທຳຮ້າຍຮ່າງກາຍບໍ່ ປະມານນີ້ຫັ້ນນະ. ດຽວຂ້ອຍຊິໃຫ້ເບິ່ງເນາະ ເຄື່ອງມັນຊິເປັນແນວໃດ ເປັນເຄື່ອງອັດສຽງເນາະ ສາມສີ່ເຄື່ອງທົ່ວໂຮງງານເລີຍ. ເອົາໄປ Yo, what's up, man? Yo. ໂອ້ ໄມຮ້ອງເພງຕິນີ້ ເຫັນບໍ່ ພາຍນີ້ ອັນນີ້ມັນຊິອັດສຽງແລ້ວ ໂອ້ ໄດ້ໄກເລີຍເຄື່ອງນີ້ນະ. ມື້ເຊົ້ານີ້ເຂົາມາ ເຂົາກະເຈລະຈາໜຶ່ງເນາະ ອັນນີ້ບ່ອນໜຶ່ງ ມັນເປັນໄມ ອັນນີ້ປະມານ 3-4 ຊົ່ວໂມງແລ້ວທີ່ເຂົາອັດໄວ້. ເອົາເບິ່ງອີກບ່ອນໜຶ່ງເນາະ ນີ້ໂຮງງານຂ້ອຍທີ່ຂ້ອຍເຮັດນີ້ ມັນຊິເປັນກ່ຽວກັບພວກອາລູມີນຽມບໍ ແລ້ວກະທອງແດງວ່າຊັ້ນຊະ ເອົາມາຊຸບຫັ້ນນະ ເອົາມາເຮັດນີ້ລະ. ນີ້ກະແມ່ນສອງເຄື່ອງຢູ່ນີ້ນະ ຕິດຕັ້ງໄວ້ນີ້ເນາະ. ເຄື່ອງອັດສຽງມັນຊິເປັນໄມໄດ໋ນີ້ນະ. ໂອ້ ຄັກຫຼາຍພີ່ນ້ອງ. ແຕ່ລະຈຸດແຕ່ລະບ່ອນທີ່ແບບວ່າຄົນນັ້ນເຮັດວຽກຫຼາຍນະ ຢູ່ເທິງອັນນີ້ເຫັນບໍ່ ມັບ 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 ມັບເນ່ຍນະ. ກະຊິປະມານນີ້ເນາະ ການຮັກສາຄວາມປອດໄພນີ້ກະຢືນໜຶ່ງ. ຄລິບນີ້ມັນກະຍາວແດ່ ແຕ່ກະຮູ້ສຶກວ່າຢາກແບ່ງປັນສາລະເນື້ອຫາຄວາມສຳຄັນກ່ຽວກັບການເຮັດວຽກນີ້ມັນເປັນແນວໃດວ່າຊັ້ນຊະ ໃຫ້ພີ່ນ້ອງປ້ອງປາຍນີ້ໄດ້ເບິ່ງໄດ້ເຫັນນຳກັນເນາະ. ຢາກເວົ້າຫຍໍ້ໆຢູ່ ແຕ່ວ່າມັນກະຢາກໃຫ້ມັນ ເວົ້າໃຫ້ມັນຫຼາຍ ໃຫ້ມັນລະອຽດຫັ້ນນະ ຄັນເວົ້າຫຍໍ້ແລ້ວມັນຊິບໍ່ລະອຽດວ່າຊັ້ນຊະ.